ມື້ນີ້ເຮົາກໍພາພີ່ນ້ອງມາຫຼິ້ນບ້ານ ບ້ານໜຶ່ງພີ່ນ້ອງເອີຍ ທີ່ຕັ້ງຢູ່ແຄມເຊ ລຳເຊບັກຫຽງ. ອັນນີ້ເປັນທາງເຂົ້າບ້ານເພິ່ນເນາະ ສອງຂ້າງທາງນີ້ກໍສວຍງາມຂະໜາດພີ່ນ້ອງເອີຍ ມີຕົ້ນດອກໄມ້. ໂອເຄພີ່ນ້ອງ ບາດນີ້ເຮົາຊິພາພີ່ນ້ອງເລາະຍ່າງຊົມເບິ່ງບ້ານເພິ່ນພີ່ນ້ອງເອີຍ. ບ້ານນີ້ກໍຊື່ວ່າບ້ານນາທັງນະ ທີ່ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດ. ບ້ານຕັ້ງຢູ່ແຄມນ້ຳເຊບັກຫຽງ. ດ້ານນີ້ຕິດລຳເຊເລີຍພີ່ນ້ອງເອີຍ ຮິມເຊ. ເຮົາຊິພາພີ່ນ້ອງເລາະເບິ່ງບັນຍາກາດຕອນບ່າຍໆ. ໂອ້ ໝາກພ້າວເພິ່ນກໍສູງຂະໜາດພີ່ນ້ອງເອີຍ. ອັນ ຄືວ່າຝົນຕົກດີປີ ຫວ່າງສອງສາມມື້ ຄືວ່າມີລົມພັດເຮືອນບໍ? ມີບໍ? ຮະ? ໂອ້ ເບິດຈັກຫຼັງນະ? ເຫັນຜູ້ສາວນ້ອຍຖາມເພິ່ນພີ່ນ້ອງເອີຍ ຜູ້ສາວສ່ຳນ້ອຍ. ຈັກຫຼັງ ຈັກຫຼັງຄາມັນພັດໄປ? ໂອ້ ຜູ້ສາວນ້ອຍອາຍພີ່ນ້ອງເອີຍ ຢູ່ໃນ. ເອົ້າ ບໍ່ເປັນຫຍັງເນາະ ເຮົາຊິເລາະໄປ. ເພິ່ນວ່າຫຼາຍຫຼັງມານີ້ ເພິ່ນວ່າບ້ານນີ້ມີເຫດການພາຍຸເຂົ້າຫວ່າງສອງສາມມື້ຄືນຫຼັງນີ້ແຫຼະ ມັນພັດເຮືອນໄປຫຼາຍຫຼັງເຕີບວ່າຊັ້ນ. ເຮົາຊິເລາະໄປທາງນັ້ນ ເລາະຊົມເບິ່ງໝູ່ບ້ານເພິ່ນ ເຂົາເຈົ້າກໍເຮັດສວນປູກຢູ່ປູກກິນພີ່ນ້ອງເອີຍ ບ້ານແຄມເຊ ບ້ານນາທັງ ທີ່ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດ. ໂອ້ ໂອ້ ອັນ ອີຫຍັງກໍເຮັດເຮືອນນະ? ລົມ. ຮະ? ລົມ. ໂອ້ ເຫິງປານໃດ? ລົມເຮັດເຫິງປານໃດ? ມື້ວານ ຊືນນີ້ເດ້ ຊືນນີ້ເນາະ ປະມານວັນທີເທົ່າໃດວະ? ປະມານວັນທີ 5 ທີ 6 ເນາະ ທີ 6 ບໍ? ປ້າ ໂຕລົມຂະໜາດເນາະ. ໂອ້ ເບິດຈັກຫຼັງມັນເຮັດໃຫ້ລົມນະ? ລົມເຮັດຈັກຫຼັງ? ຈັກຫຼັງກໍ 10 ປາຍຫຼັງ. ປ້າໂຕ ຕົກ 31 ຫຼັງ. ປ້າໂຕ ສົມຄວນເນາະ ເສຍຫາຍຫຼາຍເນາະ. ນີ້ຄືເຫັນຫຼັງດຽວຢູ່ນີ້ເນາະ ຢູ່ໃສມັນຫຼາຍ? ຫຍັບລົງໄປພຸ້ນບໍ? ໂອ້ ໂຕ ພີ່ນ້ອງເອີຍ ເສຍຫຼາຍເນາະ. ຝົນຕົກຈົນໝາກເຫັບຕົກບໍ? ໝາກເຫັບບໍ່ໄດ້ລົງ ມີແຕ່ລົມເລີຍ. ທາງບ້ານເຮົາໄດ້ຍິນແຕ່ສຽງຫຶ້ມໆ ບ້ານເຮົາມື້ນັ້ນບໍ່ຕົກ ມາຕົກທາງພີ້ຊັ້ນເນາະ. ໂອ້ຍ ເຮົາຢູ່ໜອງຂອນເຈົ້າ. ໂອ້ໂຕ ເບິ່ງ ຊິເລາະໄປເບິ່ງທາງນັ້ນວ່າມັນຫຼາຍຫຼັງເນາະ ທາງນັ້ນເນາະ. ເຈົ້າ ເຈົ້າ ເອົາ ຂອບໃຈ ຂອບໃຈ ນ້ອງເອີຍ. ພາພີ່ນ້ອງເລາະເບິ່ງ ເພິ່ນວ່າ 31 ຫຼັງວ່າຊັ້ນ ເບິດຢູ່ 31 ຫຼັງ. ສະພາບພາຍຸເຂົ້າພີ່ນ້ອງເອີຍ. ນີ້ຫຼັງນີ້ ເອົາຫຼັງຄາໄປເລີຍ. ທາງນີ້ຕິດເຊເລີຍ. ໂອ້ ນ້ຳຍັງເຕັມແຕ່ຄອງຢູ່ເນາະ. ມື້ວານນີ້ກໍຕົກບໍ່ຝົນນີ້? ໂອ້ຍ ຝົນຕົກດີເນາະທາງນີ້ເນາະ. ໂອ້ ເຈົ້າ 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 ໂອ້ຍ ເຊເພິ່ນຢູ່ໃກ້ໆນີ້. ໂອ້ ເຈົ້າ ເຈົ້າ ມື້ໃດກໍມັນເຮັດພາຍຸເຂົ້າມານະ? ມື້ຊືນນີ້ບໍ່? ປະມານວັນພຸດເນາະ. ໂອ້ ມື້ນີ້ກໍວັນສຸກ ວັນທີ 9 ມື້ນີ້ວັນທີ 9 ອາດຈະແມ່ນວັນທີ 6 ບໍ່ ປະມານນີ້ເນາະ. ຊິແມ່ນ ແຕ່ວ່າລຽງໆຢູ່. ໂອ້ ໂອ້ ຕອນແລງ ໂອ້ ຕອນແລງວັນອັງຄານເນາະ ມັນເຮັດເລີຍຕອນແລງ. ແມ່ນແຫຼະເນາະ ໂຕນີ້ແຫຼະເນາະ. ເບິດຫຼາຍຫຼັງເຕີບບໍ່? ວ່າຫຼາຍຢູ່ໃດ. ຕາມ ໂອ້ ປົກຄອງເພິ່ນສຳພາດໄປວ່າ ລາຍງານລາຍໄດ້ 32 ບໍ່ຫຼື 31. ໂອ້ ປະມານ 31 32 ເນາະ. ເພິ່ນກໍ ເອົ້າ ນີ້ກໍກະເບື້ອງ ໂອ້ ເຮົາກໍໄດ້ເບິ່ງຂ່າວໃນໂທລະສັບວ່າ ຊ່ອງອັນຂອງອີ່ຫຍັງ ເມືອງສອງຄອນເຮົາເດ້ ເພິ່ນລົງຂ່າວ ເຮົາລະເບິ່ງໃນຫັ້ນ ເຮົາເບິ່ງ ໂອ້ ວ່າ ເຮົາກໍ ໂດຍ ເຮົາກໍເລີຍສົນໃຈຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າບ້ານເຮົາມັນເກີດເຫດການແບບນີ້ຂຶ້ນເນາະ. ໂດຍ ເອົາ ຂອບໃຈເດີ ຊິເລາະໄປເບິ່ງທາງໃຕ້ກ່ອນ. ໂດຍ ຖ່າຍແລ້ວບໍ່ເຮືອນລູກວ່ານີ້? ໂອ້ ຖ່າຍແລ້ວ ຫຼັງນີ້ບໍ່? ນີ້ ຫຼັງນີ້ ຫຼັງນີ້. ໂອ້ ຫຼັງນີ້ກໍແມ່ນນີ້. ເຈົ້າ ໂອ້ ນີ້ ແມ່ນແລ້ວ ໃຄແຕ່ບໍ່ຫຼາຍປານໃດເນາະ ໂຕນີ້ເນາະ ເສຍຫາຍບໍ່ຫຼາຍ. ໂອ້ ເຮືອນນ້ອຍໆ ອັນນັ້ນແນ່ ນີ້ ນ້ອຍໆ ນີ້ກໍແມ່ນພີ່ນ້ອງເອີຍ. ໂອ້ ໂຕ ນ້ຳ ໂຕນີ້ ຝົນຍັງຕົກຢູ່ ວານນີ້ກໍຕົກວ່າຊັ້ນ ຝົນຕົກດີທາງບ້ານເພິ່ນ. ໂອ້ ມັນຈົມຫຼັງຄາມາໂຕນັ້ນ ຈົມມາຂ້າງກໍໄຜ່ນີ້ເພິ່ນວ່າ ເພິ່ນມ້າງລົງແລ້ວແຫຼະເນາະ ນີ້ ຂ້າງກໍໄຜ່. ໂອ້ຍ ລົງຈົນບໍ່ແຫ້ງ ໂອ້ ລາວເຈົ້າຫັ້ນກະມັນຈົມມາເນາະ ຢູ່ຫັ້ນເນາະ ຈົມມານີ້ບໍ່? ຈົມມານີ້ ຖິ້ມລົງນີ້. ເອີ ນີ້ເພິ່ນ ເອົານ້ຳຈົນບໍ່ໄດ້ນັ່ງ ປຽກເບິດເລີຍເນາະ ປຽກຈົນໝົດ. ໂອ້ຍເນາະ ໂອ້ຍ ແລ້ວສ່ຳເສຍຫາຍແລ້ວເຂົ້າເນາະ ຝົນຕົກຄ່ຳເນາະ. ໂອ້ຍ ຈັກຊິກິນໄດ້ຈັກບໍ່ ຍັງວ່າ. ອໍ ໜັກໜ່ວງເລີຍພີ່ນ້ອງເອີຍ ແຖວນີ້ເນາະ. ໃຄແຕ່ຄົນບໍ່ມີຜູ້ບາດເຈັບເນາະ. ໂອ້ ປອດໄພເບິດຄົນ. ໂອ້ ໂດຍ ຄົນນະປອດໄພພີ່ນ້ອງເອີຍ. ໃຄແຕ່ຄົນປອດໄພ ແຕ່ວ່າເຂົ້າໃນເລົ້ານີ້ກິນບໍ່ໄດ້ເລີຍ ເພາະວ່າມັນຝົນຕົກຄ່ຳຈົນປຽກ. ບ້ານເພິ່ນແຄມເຊ ເປັນລຳເຊບັກຫຽງພຸ້ນ ເຫັນເພິ່ນຫາປາ. ເຮົາເລາະໄປແລ້ວ ເຮົາຊິລົງໄປເບິ່ງເພິ່ນຫາປາວ່າໄດ້ບໍ່ພີ່ນ້ອງ. ເຮົາຊິເລາະໄປອີກກ່ອນ ເລາະໄປທາງນັ້ນ. ໂອ້ ຖະໜົນເພິ່ນກໍຄັກເນາະ ຖົມດິນແດງຄັກອີ່ຫຼີ ສະຫວັດສະເຫວີຍເນາະ ແຄມເຊ ບ້ານຕັ້ງຮິມເຊເລີຍ ຄັກອີ່ຫຼີ. ເປັນໄດ ບໍ່ໄດ້ຖືກລົມພັດລົມອັນເພບໍ່ເຮືອນເຈົ້າ? ໂອ້ ປອດໄພເນາະ ດີໆໆ. ໂອ້ ເລົ້າເພິ່ນກໍເຮັດສູງຂະໜາດເດ້ພີ່ນ້ອງ ເຮັດສູງຢ້ານນ້ຳຖ້ວມເນາະ. ແຕ່ເກົ່າເຄີຍຖ້ວມບໍ່ແຖວນີ້? ໂອ້ ມັນຖ້ວມແຕ່ເກົ່ານີ້ ເຮືອນນີ້ຈົນບໍ່ຍ່າງ ເອົາເຮືອໄປຈອດໃນແຄມ. ໂອ້ ເລົ້າຊ່ຳນີ້ລາງເທື່ອກໍຖ້ວມເດ້ນີ້ເນາະ. ສະເພາະເພິ່ນຈັ່ງເຮັດເລົ້າສູງພີ່ນ້ອງເອີຍ. ບ້ານໃກ້ເຊ ລຳເຊບັກຫຽງພີ່ນ້ອງເອີຍ. ບາງປີກໍຖ້ວມ ເພິ່ນວ່າສູງ ຈັ່ງວ່າເພິ່ນເຮັດເລົ້າສູງ. ມາປີນີ້ຝົນຕົກໃໝ່ຟ້າໃໝ່ ພັດລົມພັດເຮືອນພັດຊານເພິ່ນໄປ 31 ຫຼັງ ຍົກຫຼັງຄາໄປເລີຍ. ແຕ່ໂຊກດີພີ່ນ້ອງເອີຍ ບໍ່ມີຜູ້ໃດບາດເຈັບ. ອັນນີ້ແມ່ນບ້ານນາທັງ. ໂອ້ ພາກັນເຮັດຫຍັງ? ໂອ້ ປອດໄພເນາະ ບໍ່ໄດ້ເປັນຫຍັງຕິ ລົມອັນນ່າເຮັດວ່າຫັ້ນນະ ບໍ່ໄດ້ເປັນຫຍັງຕິເຮືອນເຈົ້າ? ໂອ້ ລົມເລີຫຼັງຄາໜ້ອຍໜຶ່ງເນາະເຈົ້າເນາະ ບໍ່ເສຍຫາຍປານໃດເພິ່ນນີ້. ໂອ້ຍ ພີ່ນ້ອງເອີຍ ໂອ້ ໃຄຢູ່ດອກຕົ້ນຈຳປາ ປູກເອົາໃໝ່. ໂດຍ ປູ້ ເຮືອນເພິ່ນມີແຕ່ເຮືອນໄມ້ຫຼັງໃຫຍ່ໆ ພີ່ນ້ອງເອີຍ. ຖະໜົນຫົນທາງເປັນຖະໜົນດິນແດງ ສະຫວັດສະເຫວີຍດີ. ໂອ້ ເອົ້າ ໃສຫວ່າງນີ້ ຫວ່າງໃດກໍເຮືອນອ້າຍພູນ ຫວ່າງໃດ? ພູນ ຍັງໄປພຸ້ນອີກບໍ່? ຂອບໃຈ ຂອບໃຈ ຊິລໍຊົມເບິ່ງວິວບ້ານກ່ອນ ມາຖ່າຍເອົາ ເພິ່ນວ່າລົມເຮັດຫຼັງຄາບ້ານເຮືອນວ່າເບິດຫຼາຍຫຼັງວ່າຊັ້ນ ທາງບ້ານເນາະ. ບໍ່ເປັນຫຍັງເນາະ ທາງເຮືອນເຈົ້າເນາະ ບໍ່ ກະເບື້ອງໜ້ອຍໜຶ່ງເນາະ ຍັງດີຢູ່ພີ່ນ້ອງເອີຍ ກະເບື້ອງຂອງປ່ອງຢູ່ບໍ່ຫຼາຍປານໃດ ເສຍຫາຍໜ້ອຍໜຶ່ງເນາະ. ໂອ້ ຊິຍ່າງເລາະໄປທາງວັດພຸ້ນ ຍັງມີເດ້ເນາະ ບ່ອນລົມເຮັດເນາະ ທາງນັ້ນ. ຍັງມີກໍຊິສາຍທາງ. ໂອ້ ສາຍທາງທາງລຸ່ມເດ້. ໂດຍ ທາງລຸ່ມເນາະ. ໂດຍ ໂດຍ ຂອບໃຈ ຂອບໃຈ. ໂອ້ ເຫື່ອແຕກເຫື່ອແຕນເລີຍພີ່ນ້ອງເອີຍ ຍ່າງເລາະກາງບ້ານ ເລາະຂຶ້ນໄປທາງຂຸມໃຕ້ ມາເລາະທາງຂຸມນີ້ກ່ອນພີ່ນ້ອງເອີຍ. ໂອ້ ສະບາຍດີ. ໂດຍ ມານັ່ງຈຸ້ມກັນຫຼາຍຄົນເນາະ ລົມກັນຫຼິ້ນ ມາເລາະເບິ່ງ ພາຍຸເຮັດໜັກວ່າຊັ້ນ ແມ່ນບໍ່? ເບິດຈັກຫຼັງ? ແລ່ນເປັນປີກເປັນຫາງ ຍັງວ່າພົບກັນ. ຄືວ່າປະມານ 30 ເທົ່າໃດເພິ່ນວ່າ 31 ຫຼັງເພິ່ນວ່າ. ໂອ້ ໂຕເສຍຫາຍໜັກຫ້າຫົກຫຼັງເນາະ. ມື້ໃດເກາະ ມື້ໃດເກາະ? ມື້ວັນທີ 5 ແຫຼະ. ວັນທີ 5 ວັນທີ 6. ໂອ້ ໂດຍ ອັນນີ້ກໍບໍ່ຫຼາຍປານໃດ ສະທີສະໄທໂຄ້ງພຸ້ນ. ອໍ ແມ່ນໝົດແລ້ວນີ້. ໂອ້ ໂດຍ ມັນໃກ້ເຊບ້ານເພິ່ນເນາະ. ແມ່ນ ແຕ່ວ່າສະຫວາດສະເຫວີຍດີບ່ອນຢູ່ບ່ອນເຊົາ. ເອົ້າ ຂອບໃຈເດີ ຊິເລາະໄປອີກກ່ອນ. ເຈົ້າ ໄປ ໃຫ້ເພິ່ນໄດ້ເບິ່ງໄດ້ເຫັນ ສຳພາດຈາກປາກເພິ່ນເອງ ພີ່ນ້ອງເອີຍ. ນີ້ ເອົາມາໃຫ້ພີ່ໃຫ້ນ້ອງເບິ່ງວ່າມັນເສຍຫາຍຫຼາຍປານໃດເນາະ. ຖ້າຜູ້ໃດມີຈິດໃຈຢາກມາຊ່ວຍເພິ່ນເນາະ ເຮົາກໍຊິນຳເອົາເງິນດັ່ງກ່າວມາມອບໃຫ້ເພິ່ນ ແລ້ວກໍຖ່າຍຄລິບໃຫ້ເບິ່ງອີກ ພີ່ນ້ອງເອີຍ. ຫຼັງນີ້ກໍເສຍຫາຍຫຼັງຄານີ້ ຫຼັງນີ້ ໂຕ ຖືວ່າເສຍຫາຍຫຼາຍເຕີບ. ໂອ້ ເຮືອນແຕ່ລະຫຼັງເພິ່ນມີເຮືອເບິດເນາະ ຫຼັງກໍມີເຮືອ ເຮືອສອງລຳຫຼັງນີ້. ທີ່ຜ່ານມາອາດຈະເຄີຍນ້ຳຖ້ວມເລື້ອຍໆເດ້ເນາະ. ນ້ຳຖ້ວມບໍ່? ໂອ້ ໂດຍ ຖ້ວມແຮງບໍ່? ເດີເນາະ ເບິ່ງພື້ນເຮືອນນັ້ນສູງບໍ່ສູງ ຈົນລອດ. ໂອ້ ຫວ່າງຫັ້ນລົມເຮັດນີ້ກໍສົມຄວນເນາະ. ເດີ ພີ່ນ້ອງເອີຍ ລົມນີ້ລົມມານີ້ເນາະ. ໂອ້ ເລົ້າເພິ່ນກໍຫຼັງໃຫຍ່ຂະໜາດເດ້ເນາະ ໄມ້ແຄນນີ້ເນາະ. ໂອ້ ຈົນຊິຖ້ວມຮອດອັນນີ້ບໍ່? ພື້ນເຮືອນນີ້ຮອດບໍ່ນີ້? ໂອ້ 2019 ບໍ່? ໂອ້ 2 ປີຊ້ອນເລີຍ ປີນ້ຳຖ້ວມຫຼາຍໆ. ໂອ້ ຕັ້ງແຄມເຊເນາະ ເຊຢູ່ຮິມນີ້. ໂອ້ ຄັກອີ່ຫຼີ ແມ່ນເຮືອນີ້ແຫຼະ ເຮືອໃຫຍ່ຂະໜາດເລີຍ ເຮືອລຳນີ້. ໂອ້ ໂຕເຮືອລຳນີ້ໃຫຍ່ກວ່າໝູ່ເດ້ນີ້. ໄມ້ຫຍັງກໍເຮັດເຮືອນີ້? ໄມ້ບາກ. ອໍ ໂອ້ ຄົນໆນີ້ໄດ້ລະດັບ ບໍ່ແມ່ນ 20-30 ຄົນພຸ້ນບໍ່? ບໍ່ນັບອີກເນາະ ກວ່າ ເຂົ້າສອງໂຕນ. ປາໂຕ ພີ່ນ້ອງເອີຍ ພຸ້ນ ເບິ່ງທາງກວ້າງມັນນີ້ ໄມ້ບາກ ໜຶ່ງ ສອງ ສາມ 3 ຄືບປາຍ ປະມານໜ້າ 70 ຫາ 80 ໜ້າມັນ. ໂອ້ໂຫ ໝໍນີ້ນອນເຊີຍເນາະ ໃຫຍ່ອີ່ຫຼີ. ບໍ່ໄດ້ໃຊ້ງານເລີຍບໍ່ບາດນີ້? ປະແລ້ວບໍ່ນີ້? ໃຊ້ແລ້ວ. ຍາມເກີດເຫດມາກໍ ເກີດເຫດມາແລ້ວ ເອົາອັນນັ້ນຢາແລ້ວກໍໃຊ້ງານແລ້ວເນາະ. ໂອ້ຍ ນ້ຳຖ້ວມແລ້ວ ໄມ້ບາກ. ໃຜລະເປັນຊ່າງ? ເຈົ້າບໍ່ພໍ່ລຸງ? ຮະ ເຈົ້າບໍ່ເປັນຊ່າງ? ໂອ້ ເພິ່ນເປັນຊ່າງ ເຮັດເປັນເນາະເຈົ້າເນາະ. ເຮືອລຳໃຫຍ່ ໃຊ້ສະລຳໜຶ່ງບໍ່? ໂອ້ ສອງລຳໄດ໋. ໂອ້ ໃນບ້ານນີ້ຂ້ອຍຄິດວ່າຫຼາຍຄົນຊິເປັນຊ່າງເຮືອເນາະ ຢາກວ່າຫຼາຍແຫຼະ ເພາະວ່າບ້ານໃກ້. ຊ່າງໃຫຍ່ບໍ່ນີ້? ໂອ້ ຂາຍແຕ່ໝໍ້ ເພິ່ນກໍຊິເຮັດງາມແຫຼະພີ່ນ້ອງເອີຍ. ເດ້ນີ້ລຳນີ້ ລຳນີ້ຫາກໍເຮັດແລ້ວໃໝ່ໆເດ້ເນາະ. ໂອ້ ຄັນແມ່ນຂາຍລຳເທົ່າໃດນີ້ນະ? ຄັນແມ່ນຂາຍນີ້ ຂາຍໄປກັບ 2,000. ໂອ້ ເປັນເງິນບາດປະມານ 2,000 ບາດພີ່ນ້ອງ ເງິນກີບກໍລ້ານປາຍ 200,000 ປາຍເນາະ ເກືອບຮອດລ້ານສາມ. ໃສ່ຈັກໄດ້ເດ້ເນາະ ຊ່ຳນີ້ເນາະ ໄດ້ແລ້ວ ເພື່ອຫາປາ. ຂາຍຢູ່ບໍ່ໂຕນີ້? ຂາຍບໍ່ລຳນີ້? ຂາຍ ຈະມີຜູ້ຊື້. ໂອ້ 2000 ເນາະ ເປັນປະມານ 2000 ເນາະ. ໂອ້ ຊິຖາມເບິ່ງນະບ່າວເພິ່ນວ່າເພິ່ນຢາກໄດ້ເຮືອພໍດີ ຂ້ອຍຊິຖາມເບິ່ງ. ຂ້ອຍທາງພີ້ ມາທາງໜອງຂອນພີ້. ໂດຍ ຂ້ອຍຄົນໜອງຂອນ ຂ້ອຍຮູ້ຈັກກັບຊຸມໄອ້ພູນ ນ້ອງຄອນຫວັນ ແນ່ ຂ້ອຍນ້ອງຄອນຫວັນ. ໂດຍ ເຄີຍມາພີ້ຕະຫຼອດ. ໂອ້ຍ ຊິມາຕິດຕໍ່ເອົາເຮືອນນຳເພິ່ນ ພີ່ນ້ອງເອີຍນີ້ ໄປຫາປາ ຖາມໄປຖາມມາຄົນກັນເອງ. ໂອ້ ໄມ້ຈິກ ນີ້ຫຼັງນີ້ຂ້ອຍວ່າແມ່ນແລ້ວ ໄມ້ແຄນເນາະ ນີ້ ໄມ້ແຄນ ໄມ້ແຄນທາງຝັ່ງໄທເພິ່ນຊິເອີ້ນວ່າໄມ້ຕະຄຽນທອງເດ້ ແມ່ນເນາະ ໄມ້ອັນດຽວກັນ. ແຕ່ເຮົາເບິດແລ້ວບາດນີ້. ຍັງແຕ່ໄມ້ບາກໂຕນີ້ແຫຼະ ຄັກກວ່າໝູ່ອີ່ຫຼີ ພີ່ນ້ອງເອີຍ ໃຫຍ່ຂະໜາດເນາະ. ໂອ້ ຢ້ານ 50 ຄົນຂີ່ໄດ້ເລີຍເນາະ. ໂອ້ຍ ໄດ້ ແຕ່ບາງຄົນເຂົາຈະຄ່ອຍແມ່ຄົວ. ໂອ້ ປີ 2019 ມັນຖ້ວມນະ ທັງເຂົ້າທັງເຄື່ອງ ເຮືອລຳດຽວແຫຼະ ມັນຖືກສອງລຳ ລຳໜຶ່ງມັນຢູ່ນອກ ຄົນບໍ່ໄດ້ຢູ່ໄດ້ນອນ. ໂອ້ ໂດຍ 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 ເອົາ ຂອບໃຈເດີ ຂອບໃຈເດີ ຊິເລາະໄປທາງນັ້ນກ່ອນ ພີ່ນ້ອງເອີຍ. ໂອ້ ນີ້ບໍ່ ໂດຍ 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 ຊິເລາະໄປເລື້ອຍໆ. ຫຼັງນີ້ກະສັງກະສີໄປໜ້ອຍໜຶ່ງ ຕອນນີ້ໄປເບິ່ງບ່ອນມັນເສຍຫາຍຫຼາຍອີກທາງພຸ້ນ. ຫຼັງນີ້ກະມີເຮືອ ມີເຮືອຄູ່ຫຼັງເລີຍເຮືອນນີ້. ເຮົາຍ່າງມາ ມາສອດທາງເສັ້ນນີ້ ມັນມີທາງສອງເສັ້ນຄູ່ກັນ ທາງເສັ້ນນອກທາງນີ້ຊິເປັນທົ່ງນາທາງນີ້ ທາງນີ້ເພິ່ນວ່າເສຍຫາຍຫຼາຍຄືກັນ ເຮົາຊິເລາະໄປເບິ່ງ. ໂອ້ ຍັງແດດແຮງຢູ່ ຕາເວັນບ່າຍແລ້ວ. ໂອ້ ແວ່ເບິ່ງທາງນີ້ກ່ອນພີ່ນ້ອງເອີຍ ເພິ່ນຊິປູກມັນເດ້ນີ້ ເພິ່ນຕັດລຳມັນ. ໂອ້ ຫຼັງນີ້ກໍແມ່ນບໍ່ ລົມເຮັດວ່າຫັ້ນນະ. ນີ້ພີ່ນ້ອງເອີຍ ນີ້ເສຍຫາຍບໍ່ຫຼາຍປານໃດທາງນີ້ເນາະ ກໍຫຼາຍເຕີບເດ້ນີ້ ຫຼາຍເຕີບເນາະ. ອັນນີ້ເຂົາມຸງແລ້ວໄດ໋. ມຸງແລ້ວ ມຸງແລ້ວນີ້ ນີ້ ມຸງອັນໂຕເກົ່າມັນ ຕະກີ້ ດ້ານນີ້ກໍໄປບໍ່ ໄປບໍ່ດ້ານ? ໂອ້ ໄປເບິດຫຼັງເລີຍ ໄປເບິດຫຼັງເລີຍ. ໂອ້ ເສຍຫາຍຫຼາຍຫຼັງນີ້ກໍໄດ້ ແຕ່ວ່າເພິ່ນມາມຸງແລ້ວນີ້ ແຖວນີ້ ຂອງຂ້ານ້ອຍນີ້ກໍ ໂອ້ ເສຍຫາຍຄືກັນແລ້ວ ຂ້າງທາງໜ້າ. ໂອ້ ຂອງເຈົ້າກໍໄປກັນນີ້ເນາະ ເຮືອນຫຼັງນີ້ເນາະ. ຢູ່ຈັ່ງໃດຊັ້ນ ຢູ່ໃນນີ້ແຫຼະເນາະ ຢູ່ນີ້ແຫຼະ ຢູ່ຕາລາງນີ້ແຫຼະ. ໂອ້ ໝາກຫົວໃຈບໍ່ແມ່ນຫຼົ່ນລົງທຸ່ມຂອງພຸ້ນບໍ່? ບໍ່ຈັກໝ່ອງຢູ່ເລີຍ ແລ່ນເຂົ້າຫ້ອງນ້ຳຍັງບໍ່ອຸ່ນໃຈ ຝາດັງແຕກຕຶມໆເລີຍ ຝາແມ່ນບໍ່? ໂອ້ ໄຟໃນນີ້ມັນກໍຊັອດໃນໝໍ້ນີ້ ໝໍ້ນີ້. ໂອ້ ແຕ່ກະຈ້າງຍັງວ່າ. ໂອ້ ບໍ່ຫຼາຍປານໃດເຈົ້າເນາະ. ໂດຍ ບໍ່ຫຼາຍ. ໂອ້ ນັ້ນເດ້ ເພິ່ນເອົາຜ້າຕາງມຸງເອົາ ມຸງໄວ້ໜ້ອຍໜຶ່ງ ມັນຊັດມາທາງນີ້ ເປັນທົ່ງນາເນາະ ທາງນີ້ເນາະ. ໂອ້ ບ້ານນາທັງ ບ້ານນາທັງນີ້ຂຶ້ນກັບເມືອງສອງຄອນເດ້ເນາະ. ບ້ານນາທັງ ເມືອງສອງຄອນ ແຂວງສະຫວັນນະເຂດ. ອັນໃນໃສກໍຈັ່ງເອີ້ນວ່າບ້ານນາທັງ? ມີໜອງ ແມ່ນໜອງນີ້ແຫຼະນີ້ ໜອງທັງ ນີ້ບໍ່? ໜອງທັງບໍ່ນີ້? ນີ້ໜອງນີ້ແຫຼະນີ້. ເປັນໜອງແລ້ວນີ້ ຈັ່ງເອີ້ນວ່າບ້ານນາທັງ ໜອງທັງນີ້ ເປັນໜອງບັກໃຫຍ່ໆຂາວໆຫັ້ນ ຕອນນີ້ນ້ຳບົກແລ້ວ ໜອງໃຫຍ່ ເປັນພັນຢູ່ ເຂົາຈົກເຮັດໜອງ. ນ້ຳ ໂອ້ຍ ມັນກວ້າງມັນຖີ່ ໜອງທັງ ກໍເລີຍເອີ້ນບ້ານນາທັງ. ນີ້ຫຼັງຄາຫຼັງນີ້ກໍສົມຄວນເລີຍໄປ. ໂອ້ຍ ສວນເພິ່ນມີໜໍ່ໄມ້ພ້ອມອີກເດ້ ໜໍ່ໄມ້ອີ່ຫຍັງແລະ? ໂຕ ໜໍ່ໄມ້ ໜໍ່ໄມ້ບົງ ຊ່ຳຊິກິນພີ່ນ້ອງເອີຍ ປູກເອົາເດ້ນີ້. ເຮົາຍ່າງມາເບິ່ງທາງລົງເຊເພິ່ນ ໂຕນັ້ນກໍເປັນໄມ້ບົງ. ໂອ້ຍ ເມື່ອຍພີ່ນ້ອງເອີຍ ພາພີ່ນ້ອງເລາະຊົມເບິ່ງບ້ານນາທັງພີ່ນ້ອງເອີຍ ບ້ານນາທັງຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດເຮົາ ທີ່ເກີດພາຍຸເຂົ້າເນາະ ເກີດເຫດພາຍຸເຂົ້າ ພັດເອົາເຮືອນຊານໄປຫຼາຍຫຼັງພີ່ນ້ອງເອີຍ 31 ຫຼັງ ບາງຫຼັງກໍຫຼັງຄາຈົນເປີດໄປແລ້ວກໍ ໂຈມຫຼັງຄາໄປຕົກໃສ່ກໍໄຜ່ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍຝາກເນາະ ທັງພີ່ນ້ອງ FC ເຮົາ ຜູ້ໃດມີຈິດໃຈຢາກຊ່ວຍເຫຼືອບໍລິຈາກເນາະ ມາສ້ອມແຊມເຮືອນຊານກໍມາຊ່ອຍໄດ້ພີ່ນ້ອງເອີຍ ທີ່ບ້ານນາທັງ ເມືອງສອງຄອນ ແຂວງສະຫວັນນະເຂດເນາະ ຫຼືວ່າມາຕິດຕໍ່ມາທາງຊ່ອງຄົນບ້ານນອກນີ້ກໍໄດ້. ຄົນບ້ານນອກກໍຈະນຳເອົາເງິນດັ່ງກ່າວມາຊ່ອຍເຫຼືອເພິ່ນພີ່ນ້ອງເອີຍ ທຸກບາດທຸກສະຕາງເນາະ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນເນາະ ແລ້ວກໍຂໍຂອບອົກຂອບໃຈ FC ທັງພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວ ຫຼືວ່າທາງຕ່າງປະເທດ ທີ່ໃຫ້ການສະໜັບສະໜູນດ້ວຍການເບິ່ງຄລິບຂອງຄົນບ້ານນອກຕະຫຼອດມາພີ່ນ້ອງເອີຍ ຂໍຂອບໃຈ.